ເຕືອນ, ຈະເກີດມີຟ້າຮ້ອງ, ຟ້າເຫຼື້ອມ, ລົມພັດແຮງ ແລະ ຝົນຕົກ ກວມ50%ຂອງປະເທດ. ກົມອຸຕຸນິຍົມ ແລະ ອຸທົກກະສາດ ພະຍາກອນອາກາດວັນທີ 25 ພຶດສະພາ 2025 ວ່າ ຄວາມກົດດັນຕ່ຳຂອງອາກາດຮ້ອນ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ວຽງໄຊ, ຊຳເໜືອ ແລະ ຊຽງຂວາງ ອາກາດເຢັນໃນຕອນເຊົ້າ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເຫຼືອໜ້າທີ່ການປົກຄຸມຂອງຝົນເທົ່າກັບ50%ຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ມີເຝືອປົກຄຸມເປັນສ່ວນຫຼາຍ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ, ເຫຼືອໜ້າທີ່ການປົກຄຸມຂອງຝົນເທົ່າກັບ55%ຂອງພາກ, ອຸນຫະພູມໃນລະຫວ່າງ 21 ຫາ 33 ອົງສາ. ນະຄອນຫຼວງວຽງຈັນ ມີເຝືອປົກຄຸມເປັນສ່ວນຫຼາຍ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ, ເຫຼືອໜ້າທີ່ການປົກຄຸມຂອງຝົນເທົ່າກັບ50%, ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ. ພາກກາງແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ, ເຫຼືອໜ້າທີ່ການປົກຄຸມຂອງຝົນເທົ່າກັບ60%ຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ແຂວງໄຊສົມບູນ ອາກາດເຢັນຕອນເຊົ້າ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ເຫຼືອໜ້າທີ່ການປົກຄຸມຂອງຝົນເທົ່າກັບ50%, ອຸນຫະພູມໃນລະຫວ່າງ 19 ຫາ 30 ອົງສາ. ພາກໃຕ້ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດຮ້ອນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ, ເຫຼືອໜ້າທີ່ການປົກຄຸມຂອງຝົນເທົ່າກັບ50%ຂອງພາກ, ອຸນຫະພູມໃນລະຫວ່າງ 24 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ, ເຫຼືອໜ້າທີ່ການປົກຄຸມຂອງຝົນເທົ່າກັບ50%, ອຸນຫະພູມໃນລະຫວ່າງ 17 ຫາ 27 ອົງສາ.